U17 ທີມຊາດລາວ ລົງສະໜາມສາມນັດຊະນະລວດ ເກັບ 9 ຄະແນນ ເປັນທີສອງກຸ່ມ B ໃນການແຂ່ງຂັນກິລາບານເຕະຊິງແຊ້ມອາຊີ U17 ຮອບຄັດເລືອກ. ຜົນການແຂ່ງຂັນນັກເຕະຮຸ່ນອາຍຸບໍ່ເກີນ 17 ປີ ທີມຊາດລາວ ທີ່ເດີນທາງເຂົ້າຮ່ວມແຂ່ງຂັນກິລາບານເຕະຊິງແຊ້ມອາຊີ ຮອບຄັດເລືອກປະເທດຄີກິສຖານ ເພື່ອຄັດເລືອກເອົາທີມອັນດັບທີໜຶ່ງຂອງແຕ່ລະກຸ່ມ ຜ່ານໄປຫຼິ້ນໃນຮອບສຸດທ້າຍ, ເຊິ່ງ U17 ທີມຊາດລາວ ແມ່ນຖືກຈັດຢູ່ໃນກຸ່ມ B ປະກອບມີ ປະເທດກຳປູເຈຍ, ປະເທດກວມ, ປາກິສຖານ, ຄີກິສຖານ, ປະເທດເຢເມນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍຮອບຄັດເລືອກນີ້ແມ່ນມີຕາຕະລາງການແຂ່ງຂັນລະຫວ່າງວັນທີ 22 ຫາ 30 ພະຈິກ 2025. ປັດຈຸບັນທີມຊາດລາວລົງສະໜາມແຂ່ງຂັນໄປແລ້ວສາມນັດຊະນະລວດ, ເກັບໄດ້ 9 ຄະແນນ ຢູ່ທີສອງຂອງກຸ່ມ, ມີຄະແນນເທົ່າກັບເຢເມນທີ່ເປັນທີໜຶ່ງຂອງກຸ່ມ, ແຕ່ລູກໄດ້ເສຍໜ້ອຍກວ່າ ຈຶ່ງຖືກຈັດຢູ່ອັນດັບທີສອງ. ເຊິ່ງທີມຜົນງານທັງສາມນັດເຫັນໄດ້ວ່າ ທີມຊາດລາວມີຜົນງານຢ່າງໂດດເດັ່ນ, ລົງສະໜາມນັດທຳອິດ ເອົາຊະນະທີມຊາດກວມໄປແບບຍິງປະຕູຖະຫຼົ່ມທະລາຍ 8 ຕໍ່ 0 ປະຕູ, ນັດທີສອງຊະນະທີມຊາດກຳປູເຈຍ 5 ຕໍ່ 1 ປະຕູ ແລະ ນັດລ່າສຸດສາມາດເອົາຊະນະທີມຊາດປາກິສຖານໄປໄດ້ 2 ຕໍ່ 1 ປະຕູ. ລົງສະໜາມສາມນັດຍິງປະຕູໃສ່ຄູ່ແຂ່ງໄດ້ທັງໝົດ 15 ປະຕູ, ເສຍພຽງສອງປະຕູ. ສ່ວນນັດຕໍ່ໄປນັດທີສີ່ ແມ່ນຈະພົບກັບທີມຊາດເຈົ້າພາບຄີກິສຖານ, ຈະແຂ່ງຂັນໃນວັນທີ 28 ພະຈິກ ເວລາ 20 ໂມງ 00 ນາທີ ແລະ ນັດສຸດທ້າຍຈະພົບກັບທີມຊາດເຢເມນ ໃນວັນທີ 30 ພະຈິກ ເວລາ 20 ໂມງ 00 ນາທີເຊັ່ນດຽວກັນ.